ທ່ານຜູ້ຊົມທີ່ເຄົາລົບ, ໃນຕອນເຊົ້າຂອງວັນທີ 18 ກຸມພາ 2026 ທີ່ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ ໄດ້ຈັດງານສະເຫຼີມສະຫຼອງສູນຄົ້ນຄວ້າພາສາລາວຄົບຮອບ 10 ປີ, ເຊິ່ງພາຍໃນງານໄດ້ມີການຈັດເສວະນາພິເສດພາຍໃຕ້ຫົວຂໍ້ ບົດບາດຂອງວັດທະນະທຳລາວຕໍ່ສັງຄົມລາວໃນປັດຈຸບັນ ແລະ ຄວນນຳເອົາວັດທະນະທຳເຂົ້າໃນປະມວນວິຊາການຮຽນການສອນໃນຫຼັກສູດການສຶກສາຊັ້ນສູງຄືແນວໃດ, ເຊິ່ງມີເສວະນາກອນຈາກພາຍໃນ ແລະ ຕ່າງປະເທດເຂົ້າຮ່ວມ. ງານສະເຫຼີມສະຫຼອງສູນຄົ້ນຄວ້າພາສາລາວຄົບຮອບ 10 ປີ ເປັນກຽດເຂົ້າຮ່ວມໂດຍທ່ານສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ທ່ານຮອງສາດສະດາຈານປະລິນຍາເອກ ພຸດ ສິມມາລາວົງ ອະດີດລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີທ່ານຫົວໜ້າກົມວັນນະຄະດີ ແລະ ພິມຈຳໜ່າຍ ກະຊວງວັດທະນະທຳ ແລະ ການທ່ອງທ່ຽວ ແລະ ແຂກຮັບເຊີນຜູ້ຊົງຄຸນວຸດທິຈາກພາຍໃນ ແລະ ຕ່າງປະເທດ, ພ້ອມດ້ວຍຄູອາຈານ ແລະ ບັນດາສະມາຊິກນັກປະພັນ ແລະ ສື່ມວນຊົນເຂົ້າຮ່ວມ. ທ່ານປະລິນຍາເອກ ນາງ ທອງມາລາ ໂພສີຄຳ ຫົວໜ້າຄະນະວິຊາຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ ໄດ້ກ່າວວ່າ ການຈັດກອງປະຊຸມໃນຄັ້ງນີ້ມີຄວາມໝາຍຄວາມສຳຄັນພິເສດ ເພາະເປັນສ່ວນໜຶ່ງໃນການສະເຫຼີມສະຫຼອງວັນສ້າງຕັ້ງສູນຄົ້ນຄວ້າພາສາລາວຄົບຮອບ 10 ປີ ແລະ ການສະເຫຼີມສະຫຼອງວັນສ້າງຕັ້ງມະຫາວິທະຍາໄລແຫ່ງຊາດຄົບຮອບ 30 ປີທີ່ຈະມາເຖິງນີ້. ຕະຫຼອດໄລຍະທີ່ຜ່ານມາ, ສູນຄົ້ນຄວ້າພາສາລາວໄດ້ເຮັດໜ້າທີ່ສຳຄັນໃນການຄົ້ນຄວ້າວິໄຈ, ປົກປັກຮັກສາ ແລະ ສົ່ງເສີມເຜີຍແຜ່ພາສາ, ວັນນະຄະດີ ແລະ ວັດທະນະທຳລາວ ທີ່ເປັນທີ່ຍອມຮັບໃນລະດັບຊາດ, ພາກພື້ນ ແລະ ສາກົນ. ນັ້ນສະແດງໃຫ້ເຫັນເຖິງຄວາມເອົາໃຈໃສ່, ຄວາມພາກພຽນພະຍາຍາມ ແລະ ການຮ່ວມມືນີ້ຢ່າງຕໍ່ເນື່ອງຂອງຄູອາຈານ, ນັກວິຊາການ, ຄະນະຮັບຜິດຊອບ ແລະ ຄູ່ຮ່ວມພັດທະນາທຸກທ່ານ ທີ່ຮ່ວມກັນສ້າງຜົນງານອັນໃຫຍ່ຫຼວງເຫຼົ່ານີ້ຂຶ້ນມາໄດ້ດ້ວຍຄວາມເອກອ້າງທະນົງໃຈ. ຈຸດປະສົງຫຼັກໆຂອງການຈັດກອງປະຊຸມວິຊາການຂອງພວກເຮົາມື້ນີ້ ກໍແມ່ນເພື່ອສະຫຼຸບຜົນງານ 10 ປີຂອງສູນຄົ້ນຄວ້າພາສາລາວຂອງພວກເຮົາ ທີ່ໄດ້ມີການຈັດຕັ້ງ ມີການກໍ່ຕັ້ງສູນຄົ້ນຄວ້າພາສາລາວ ແລະ ສູນຄົ້ນຄວ້າພາສາລາວຂອງພວກເຮົາໄດ້ມີພາລະບົດບາດໃນການຄົ້ນຄວ້າວິໄຈກ່ຽວກັບພາສາ, ວັນນະຄະດີ ແລະ ວັດທະນະທຳລາວ ແລະ ກໍໄດ້ມີການເຮັດການຄົ້ນຄວ້າ ແລະ ມີການຂຽນວັດຈະນານຸກົມ ເຊິ່ງເປັນວັດຈະນານຸກົມທີ່ສົມບູນ, ສະບັບສົມບູນ ສຳລັບການຊົມໃຊ້ພາສາລາວໃຫ້ຖືກຕ້ອງຕາມຫຼັກການ ແລະ ກໍສູນຄົ້ນຄວ້າພາສາລາວຂອງພວກເຮົາຫັ້ນໄດ້ມີການບໍລິການວິຊາການຢູ່ທັງພາຍໃນ ແລະ ຕ່າງປະເທດເປັນຈຳນວນຫຼວງຫຼາຍ. ໃນສົກປີ 2023 ສູນດັ່ງກ່າວກໍໄດ້ຈັດເສວະນາກ່ຽວກັບຫົວຂໍ້ ວັດທະນະທຳ, ຄວາມເຊື່ອ, ສາສະໜາ ເຮັດໃຫ້ເຫັນເຖິງພາລະບົດບາດຂອງວັດທະນະທຳຕໍ່ສັງຄົມມະນຸດ, ເຊິ່ງໃນນັ້ນຖືວ່າເປັນພື້ນຖານຂໍ້ມູນໃຫ້ເກີດມີການເສວະນາໃນເທື່ອນີ້, ເພາະວ່າວັດທະນະທຳເປັນຫົວໃຈສຳຄັນແຫ່ງເອກະລັກປະຈຳຊາດ ແລະ ເປັນເບົ້າຫຼໍ່ຫຼອມຄຸນລັກສະນະຂອງຄວາມເປັນມະນຸດ ແລະ ກຸ່ມເຜົ່າພັນ. ວັດທະນະທຳເປັນຫົວໃຈສຳຄັນຂອງເອກະລັກປະຈຳຊາດ ແລະ ມີໜ້າທີ່ໃນການເປັນເບົ້າຫຼໍ່ ໄດ້ປຸງແຕ່ງມະນຸດ ແລະ ກຸ່ມເຜົ່າພັນ ຊົນເຜົ່າຕ່າງໆ ໃຫ້ມີຕົວຕົນຂຶ້ນມາ. ດ້ວຍເຫດນັ້ນ, ການສູນເສຍມໍລະດົກທາງດ້ານວັດທະນະທຳ ບົ່ງບອກບໍ່ສະເພາະເປັນການສູນເສຍຮີດຄອງປະເພນີ, ຫາກຍັງຕັດຮອນທາດແທ້ມະນຸດ, ຄວາມຕໍ່ເນື່ອງທາງດ້ານປະຫວັດສາດ ແລະ ເຊື້ອຊາດເຜົ່າພັນອີກດ້ວຍ. ພາຍໃນງານຄັ້ງນີ້ໄດ້ມີການມອບໃບຍ້ອງຍໍໃຫ້ແກ່ຄະນະນັກຄົ້ນຄວ້າ ແລະ ນັກວິຊາການຈາກພາຍໃນ ແລະ ຕ່າງປະເທດ ທີ່ໄດ້ປະກອບສ່ວນທາງດ້ານເຫື່ອແຮງ ແລະ ສະຕິປັນຍາຂອງຕົນ ເຂົ້າໃນການພັດທະນາສູນຄົ້ນຄວ້າພາສາລາວ ໃຫ້ມີບາດກ້າວ ແລະ ເຕີບໃຫຍ່ຂະຫຍາຍຕົວທາງດ້ານວິຊາການດ້ວຍດີຕະຫຼອດມາ, ພ້ອມທັງເສວະນາພາຍໃຕ້ຫົວຂໍ້ ບົດບາດຂອງວັດທະນະທຳຕໍ່ສັງຄົມລາວ ແລະ ຄວນນຳເອົາວັດທະນະທຳເຂົ້າໃນປະມວນວິຊາການຮຽນການສອນໃນຫຼັກສູດການສຶກສາຊັ້ນສູງ, ໂດຍສະເພາະແມ່ນຫຼັກສູດຫຼັງປະລິນຍາຕີຕື່ມອີກ.